ຊິພາມາເບິ່ງວັດໜອງລຳຈັນເນາະພີ່ນ້ອງເຮົາ. ຕອນນີ້ເຮົາກະຢູ່ວັດໜອງລຳຈັນ. ບັນຍາກາດພາຍໃນວັດກະຊິປະມານນີ້ເນາະ. ອັນນີ້ເຂົາຕຽມງານ ເຮັດງານບຸນເນາະ. ບັນຍາກາດພາຍໃນກະຊິປະມານນີ້ພີ່ນ້ອງ. ນີ້ຕຽມງານບຸນຄົນຫຼາຍເນາະ. ບັນຍາກາດພາຍໃນວັດໜອງລຳຈັນເນາະພີ່ນ້ອງເນາະ. ນີ້ກະຊິເປັນຊິມຫົວແຈກເນາະພີ່ນ້ອງເນາະ. ມັນກະເປັນວັດໃຫຍ່ຄືກັນບໍ່ແມ່ນບໍ່? ອັນນີ້ກະຊິເປັນໄມ້ທາງຫຼັງເນາະພີ່ນ້ອງເນາະ ເດີມແຕ່ເກົ່າປູ້ນ. ຊິພາເບິ່ງບັນຍາກາດໂດຍຮອບ. ນີ້ລາຍແກະ ແກະງານປູນເນາະພີ່ນ້ອງເນາະ. ທາງເທິງຊິເປັນລາຫູເນາະ ຊິປະມານນີ້. ບັນຍາກາດພາຍໃນກະຊິປະມານນີ້ເນາະ. ພໍດີມາພົບແມ່ເຖົ້າຜູ້ໜຶ່ງຢູ່ນີ້ເນາະ. ແມ່ເຖົ້າ ຂໍຖາມແດ່ ເຂົາຊິຈັດງານບຸນເພິ່ນເລີນີ້? ບຸນພະເວດ. ໂອ້ ບຸນພະເວດເນາະ ວັນທີ 30 ເອີ ບຸນໃຫຍ່ເນາະ. ເອີ ວັນເສົາວັນທິດ ບຸນໃຫຍ່ນະ ບຸນພະເວດໄດ໋. ວັນເສົາວັນທິດລະມານີ້ເນາະ. ເອີ ມື້ວັນເສົາເພິ່ນຕັ້ງ. ໂອ້ ຈັດງານເດ້. ເຂົາກຳລັງຕຽມຈັດງານເນາະ. ນີ້ຊິເປັນກຸຕິໄມ້. ນີ້ຊິເປັນລາຍແກະຊ້າງສາມໂຫເດີ. ແມ່ນລາຍແກະຊ້າງສາມໂຫ. ນີ້ຊິເປັນຫໍໄຕປິດົກສ້າງໃໝ່ເນາະພີ່ນ້ອງ. ຈອມເທິງຊິເປັນກອງສິນມັນເນາະ ພະແກ້ວອົງນ້ອຍໆ ຈອມຫຼັງເນາະ ແກ້ວສີມໍລະກົດແບບພະ ບໍ່ເຫັນປານໃດ. ສ້າງເມື່ອ 2017 ເນາະ. ດອກໄມ້ ມີຊິທາງຂ້າມໄປອີກໝ່ອງໜຶ່ງເນາະ. ອັນນີ້ຄືຫໍໄຕປິດົກ. ຂຶ້ນໄດ້ສະເພາະຍາຄູເນາະ ເພາະວ່າທຳມະດາສາມັນບໍ່ໄດ້ເປັນຍາຄູ ຊິຂຶ້ນບໍ່ໄດ້ເນາະ ແມ່ອອກແຮງໄກເນາະພີ່ນ້ອງ. ຊິເປັນກຸຕິໄມ້ທາງຫຼັງເນາະ. ອັນນີ້ກໍຊິເປັນຮູບພະພຸດທະຮູບຈຳລອງ. ມັນຊິເປັນຍອດຊໍຟ້າ ອາດຊິແມ່ນທອງຄຳ ຫຼືວ່າສຸກ. ໂອ້ ແຕ່ກີ້ກໍວັດນ້ອຍແລ້ວ ເບິ່ງສີອາດຊິແມ່ນທອງຄຳ. ນີ້ກໍຊິເປັນໜອງລຳຈັນເນາະພີ່ນ້ອງ. ປ່າ ປາເນາະ ໃຫຍ່. ມື້ແລງຊິເລັກປາໄດ້ ມື້ແລງ. ໄປ ໄປທາງໃດທາງນີ້? ໄປຊິນີ້ກໍຊິມີທາງອອກ ເາະໃສ່ທາງຊອຍທາງຫຼັງວັດ ທາງຊອຍຫຼັງວັດ. ໄປພຸ້ນ. ໂດຍ ຊິອອກທາງຊອຍຫຼັງວັດ. ອອກຂ້າງນອກ ຖະໜົນຂ້າງນອກກໍໄດ້ເລີຍ. ໄດ້ ຂີ່ອອກໄປນີ້. ນີ້ກໍຊິບັນຍາກາດໄປໜອງລຳຈັນເນາະ ຍາມຂຽວເຂົາວ່າປາຟາກໍມີເຂົາ ໂຕກໍຊິໃຫຍ່ໆ ຫາແຕ່ບໍ່ເຫັນ ມາສອງສາມເທື່ອແລ້ວຍັງບໍ່ເຫັນ. ນີ້ຊິພາໄປພຸດທະຮູບ 100 ອົງ ຊິປະມານນີ້ມາ. ມາເບິ່ງພຸດທະຮູບ 100 ອົງເນາະ ພີ່ນ້ອງເຮົາ. ນີ້ເຫັນເຂົ້າມາວັດໜອງລຳຈັນ ເກີບຊິບໍ່ໄດ້ໃສ່ເນາະ ຖ້າໃສ່ເກີບເຮົາບໍ່ໄດ້ເດ້ ເພາະວ່າເຜິ້ງຊິໄລ່ຕອດໂລດ ຖ້າໃສ່ເກີບມາ. ນີ້ກໍຊິເປັນພະໃຫຍ່ເນາະ ນີ້ກໍພະພຸດທະຮູບ 100 ອົງເນາະ ພີ່ນ້ອງ 120 ປະມານ 100 ອົງ ຫຼື 120 ປະມານນີ້ເນາະ. ບັນຍາກາດກໍຊິປະມານນີ້ ສຽງຈິກຈັນຮ້ອງເລ່ໄລ່ເນາະ ພີ່ນ້ອງ. ນີ້ຊິພາໄປປ່ອນບາດໃຫຍ່ເນາະ. ຮູບ 100 ອົງ. ໄປປ່ອນບາດ ໄດ້ບໍ່? ເຂົ້າໄປປ່ອນບາດໃຫຍ່ເນາະ. ຮູບ 100 ອົງເນາະ ພີ່ນ້ອງເນາະ. ຊິງລໍ້ຂະຫຼາຂະຫຼາມ. ວັນທິດເນາະ ຄືວ່າວັນເສົາ ມັນຊິເປັນມື້ສີເຜິ້ງສີເທດເນາະ ບຸນພະເວດ. ບຸນພະເວດນີ້ຊິເປັນບຸນໃຫຍ່ຂອງເຂດຊົນເຜົ່າຜູ້ໄທເຮົາເນາະ ພີ່ນ້ອງເຮົາ. ບັນ ຍາກາດກໍຊິປະມານນີ້ເນາະ. ບ່ອນມຸງຈົກເຮົາແຫຼະ ເຫັນບໍ່ ບ່ອນໃສ່ບາດນະ. ບ່ອນໃສ່ບາດ ຈົກເຮົາເລີຍເນາະພີ່ນ້ອງເຮົາ ຈົກປ້ອນເຂົ້າໄປເລີຍເນາະ ຈົກປ້ອນໄປ ງູຄາບມືປັບເລີຍພີ່ນ້ອງເຮົາ. ບ່ອນໃສ່ບາດເນາະ. ບາດໃຫຍ່ເນາະ ບໍ່ໄດ້ ບໍ່ ຢືໃສ່ໂລດ. ຊ່ຳນີ້ ບໍ່ໄດ້ວິນ ວິນ ນີ້ ຈັບໄປດິ ມີແຕ່ບາດລະ. ວັນນີ້ເຮົາກໍຊິໄດ້ເລາະເມືອເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດວັດໜອງນ້ຳຈັນເນາະ. ເສຍດາຍແຕ່ບໍ່ມາ ບໍ່ຖືມື້ບຸນເນາະ. ໃຫ້ຖືມື້ບຸນນີ້ ໂອ້ຍ ມ່ວນເປັນມ່ວນເລີຍ. ແລ້ວຍັງດົນອີກ ວັນເສົາວັນອາທິດຊິມາ. ມື້ນີ້ກໍຊິເປັນວັນອັງຄານເນາະ. ຄົນກໍຊິບໍ່ມີປານໃດ. ຖ້າມາສົງພະ 100 ອົງນີ້ ໂອ້ ນ້ຳນີ້ຊ່ຳຊິຫົນມາແລ້ວພີ່ນ້ອງເນາະ. ສົງການແຕ່ລະປີຍັງບໍ່ທັນຮອດຈັກເທື່ອເນາະ ບໍ່ທັນໄດ້ມາຮອດຈັກເທື່ອ ພະ 100 ອົງ. ອັນນີ້ຄືບາດ ບາດ 100 ໜ່ວຍ. ບາດ 100 ໜ່ວຍເນາະພີ່ນ້ອງເນາະ. ນີ້ບໍ່ ເຂົາວ່າມົງກະຈົກລີນໄປກຳມືປ້ອນໃສ່ບາດນີ້ເລີຍນະ ເຂົາວ່ານະ. ຄືຊິວ່າອັນນີ້ແຫຼະເນາະ ຄືຊິແມ່ນ. ນີ້ກໍຄືຊິທາງອອກແລ້ວພີ່ນ້ອງເນາະ. ຊິອອກສູ່ດ້ານນອກເນາະ. ອັນນີ້ຊິເປັນດ້ານວັດນີ້ ອີກວັດໜຶ່ງ ວັດທາງຫຼັງເນາະ. ຂໍ້ຫ້າມໃນການກ່ອນຈະເຂົ້າເນາະ ກໍຊິປະມານນີ້ເນາະ ຂໍ້ຫ້າມເນາະ ຫ້າມລັກສິ່ງຂອງຕ່າງໆພາຍໃນວັດ, ຫ້າມດື່ມເຫຼົ້າສິ່ງມຶນເມົາ, ມີດພາ, ຖິ້ມຂີ້ເຫຍື້ອຊະຊາຍ, ຜູ້ຍິງຕ້ອງນຸ່ງສິ້ນກ່ອນທີ່ຈະເຂົ້າວັດ, ຫ້າມຍ່າງຂຶ້ນຂ້າມພະເດັດຂາດ, ກະລຸນາປົດເກີບ, ລອງຂອງທ່ານກ່ອນຂຶ້ນ, ໝວກກໍປົດນຳເນາະພີ່ນ້ອງເນາະ. ນີ້ຊິໄດ້ເມືອແລ້ວເນາະ ເພາະວ່າຄ່ຳແລ້ວ. ຕອນນີ້ເຮົາກໍຊິຂຶ້ນຂີ່ລົດຈັກເມືອ ຊິຢຸດການບັນລະຍາຍເທົ່ານີ້ເນາະພີ່ນ້ອງເຮົາເນາະ.